ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆ ແມ່ໆ ເອື້ອຍໆ ອ້າຍໆ ຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເອີຍ. ກະຄືມາໃນມື້ນີ້ເນາະ ບ່າວສັນຍາວ່າຊິກົນຫຼັກຂົວກັບນ້ອງເບີຍ ພີ່ນ້ອງເນາະ ແລະ ສຸດທ້າຍເຮົາກະມາສະຫຼຸບ ຫຼືວ່າເວົ້າກັນກັບທັງທີມງານ ແລະກະທັງເອື້ອຍວັນ ແລະກະນ້ອງເບີຍ ພີ່ນ້ອງເນາະ. ກະຄືເຮົາຈະບໍ່ໄດ້ກົນຫຼັກຂົວ ພີ່ນ້ອງເອີຍ ບ່າວສັນຍາຊິໃຫ້ເບິ່ງເນາະ ນີ້ ບ່າວສັນຍາຊິໃຫ້ເບິ່ງ. ທີແລກເຮົາວ່າຊິກົນຫຼັກຂົວ ພີ່ນ້ອງ ຊິກົນຫຼັກຂົວ ແລະ ຊິພັງທໍ່ສຸດເລີຍເນາະ ເພາະວ່າ 17 ທໍ່ ແລະກະເຮົາກະພິຈາລະນາເບິ່ງເນາະ ເພາະວ່ານ້ຳມັນກະຈະໄຫຼໄປແບບນີ້ ພີ່ນ້ອງເນາະ ວ່າຊິເອົາອອກຫຼັກຂົວເຄິ່ງກາງນີ້ ແລະກະຊິພັງເຄິ່ງກາງ ມັນຍາກໃນລະຫວ່າງແດນ ພີ່ນ້ອງເນາະ ຍາກໃນລະຫວ່າງແດນ ກະເລີຍວ່າເຮົາກະເວົ້າກັນວ່າ ແດນນ້ອງເບີຍນີ້ມັນກະບໍ່ກວ້າງ ພີ່ນ້ອງ ເຮົາຢາກວາງທໍ່ເບິ່ງນີ້ມັນກະບໍ່ກວ້າງເນາະ ແລະ ເອື້ອຍວັນເພິ່ນວ່າ ສະຫຼະໃຫ້ນ້ອງເບີຍ ຫຼືວ່າໃຫ້ບໍ່ພັງຂ້າງນັ້ນກະໄດ້ ບ່າວສັນຍາພັງຂ້າງເອື້ອຍວັນເນາະ ພີ່ນ້ອງເນາະ. ກະຄືເຮົາກະຈະພັງຮອບຮົ້ວໄປເລີຍ ພີ່ນ້ອງເນາະ ມີແຕ່ເຮົາໃສ່ທໍ່ ແລ້ວກະເຮົາກໍ່ດິນບລັອກກັ້ນໄວ້ຂ້າງນີ້ ມັນກະຈະໄຫຼລົງທໍ່ເລີຍ. ມີແຕ່ນ້ອງເບີຍກະຖົມມາທາງນັ້ນ ເອື້ອຍວັນກະຖົມໄປ ຫຼັກຂົວນີ້ຈະບໍ່ໄດ້ກົນ ພີ່ນ້ອງ ເວົ້າງ່າຍໆເນາະ. ເຮົາຈະເອົາລຽບທໍ່ເບິ່ງນີ້ ພີ່ນ້ອງເນາະ ລຽບທໍ່ເບິ່ງນີ້ ເອົາມາພີ້ເລີຍ ຕົກມາພີ້ ຕົກມາພີ້ເລີຍພີ້ ຕົກມາຂ້າງນີ້ເລີຍ ພີ່ນ້ອງ ຫຼືວ່າຢາກເອົາຂ້າງນ້ອງເບີຍກະໄດ້ ພີ່ນ້ອງເນາະ. ຄັນວ່າພັງຂ້າງນ້ອງເບີຍນີ້ກະໄດ້ເນາະ ແຕ່ທາງເຮົາພັງຂ້າງໃດກະໄດ້ ພີ່ນ້ອງ ເພາະວ່າມັນຕິດແດນກັນເນາະ ມັນກະໄດ້ຖົມຄືເກົ່າຫັ້ນນະ ພີ່ນ້ອງ. ຄັນວ່າພັງທາງນ້ອງເບີຍກະໄດ້ຖົມຄືເກົ່າ ພັງທາງເອື້ອຍວັນກະໄດ້ຖົມຄືເກົ່າເນາະ. ບາດນີ້ເຮົາຄິດວ່າເຮົາຊິພັງທາງເອື້ອຍວັນ ພີ່ນ້ອງ ເພາະວ່ານ້ອງເບີຍນີ້ດິນມັນຫ້ອມເນາະ ເວົ້າງ່າຍໆວ່າດິນມັນຫ້ອມ ມັນຈັ່ງບໍ່ແຕກ ເພາະວ່າດິນເຮົາມາຖົມພຽງແດນນີ້ມັນກະຈະແໜ້ນເລີຍ. ທາງເອື້ອຍວັນນີ້ເຮົາກະຈະໃສ່ທໍ່ ພີ່ນ້ອງເນາະ ເພາະວ່າດິນເພິ່ນມັນກວ້າງ ເພິ່ນສະຫຼະສິດໃຫ້ເນາະ ພີ່ນ້ອງເນາະ. ກະຄືເຮົາກະຖ້າງົບນຳຜູ້ໃຫຍ່ເພິ່ນ ພີ່ນ້ອງ ເພິ່ນຈະໂອນມາປະມານມື້ນີ້ຫຼືມື້ອື່ນນີ້ແຫຼະ ເພິ່ນບອກເນາະ ເພິ່ນໃຫ້ສົ່ງລາຍຊື່ສຽງລຽງນາມໃຫ້ເພິ່ນແຫຼະ ພີ່ນ້ອງເອີຍ. ເຮົາກະຈະໄດ້ເຮັດເນາະ ທີແລກເຮົາວ່າຊິກົນຫຼັກຂົວກັບນ້ອງເບີຍ ແລ້ວກະເຂົາໄອ້ແກ້ວ ຊ່ວຍໆກັນໄປ ພີ່ນ້ອງເນາະ ເພາະວ່າລະຫວ່າງແດນເນາະ. ແຕ່ສຸດທ້າຍເຮົາກະເວົ້າກັບທີມງານ ຢ້ານມັນຍາກນຳດິນ ຜູ້ທີ່ຊື້ດິນ ຫຼືວ່າຊື້ດິນດອນຕອນຫຍ້າ ຢ້ານເຂົາເຈົ້າເວົ້າວ່າ ຄົດໄປພຸ້ນໂງ່ໄປພີ້ເນາະ ພີ່ນ້ອງເນາະ. ແຕ່ທາງເອື້ອຍວັນກັບອາເບີຍນີ້ກະບໍ່ໄດ້ເວົ້າກັນດອກ ພີ່ນ້ອງ ຢ້ານວ່າມັນມີບັນຫາເນາະ ກະເລີຍວ່າຊິເອົາທໍ່ນີ້ພັງເລາະມາຕຳຫຼັກຮົ້ວເລີຍ ພີ່ນ້ອງ ກະດີໄດ້ຫຼັກຮົ້ວແມະເນາະ ມັນຈັ່ງແໜ້ນໄປນຳເນາະ. ພັງແມະຫຼັກຮົ້ວມາເລີຍນີ້ ພີ່ນ້ອງ ນີ້ 17 ທໍ່ ພີ່ນ້ອງ ລວມເປັນເງິນກະສຳລັບຊື້ທໍ່ເນາະ ກະຢູ່ທີ່ 3,570,000 ກີບ ພີ່ນ້ອງ. ທໍ່ໜຶ່ງມັນຖືກຢູ່ 210,000 ກີບເນາະ. ກະເຫຼືອຈາກນັ້ນເຮົາກະຊິໄດ້ມາຊື້ປູນ ຊື້ຊາຍ ຊື້ຫີນ ພີ່ນ້ອງເນາະ. ກະຄືຫີນນີ້ເຮົາກະຕ້ອງໄດ້ຊື້ ຊາຍກະຕ້ອງໄດ້ຊື້ອີກ ເພາະວ່າເຮົາຊິໄດ້ກໍ່ໂອບ ເວົ້າງ່າຍໆວ່າທໍ່ມັນຈະເປັນແບບນີ້ ພີ່ນ້ອງເນາະ ທໍ່ນ້ອຍເນາະ. ເຮົາກະຈະກ້ອຍປູນມາໂອບ ໂອບໃຫ້ມັນເປັນໄມ້ລຳດຽວ ເວົ້າງ່າຍໆເນາະ ພີ່ນ້ອງເນາະ ຫຼືວ່າທໍ່ອັນດຽວກັນເລີຍເນາະ. ເຮົາກະຈະໄດ້ເຮັດແບບນີ້ ພີ່ນ້ອງ ມັນຈັ່ງສະດວກສະບາຍເນາະ. ໂອ້ ເຮັດຫຍັງອັນອາຫານສອງໜຸ່ມນ້ອຍນີ້? ເອົາ ສະບາຍດີ ສະບາຍດີ ເອົາ ສະບາຍດີ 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 ເອົາ ສະບາຍດີ ອາດິວ ສະບາຍດີ. ໂອ້ ຫຼິ້ນສະບາຍດີ ເພິ່ນວ່າເນາະ. ນີ້ແຫຼະ ພີ່ນ້ອງເນາະ ເຮົາກະຈະເຮັດໄປຕຳແດນ ຫຼືວ່າໄປຕຳຫຼັກຮົ້ວເລີຍ ມັນຈັ່ງຊື່ສະເໝີເລີຍ ພີ່ນ້ອງ ຕົກໄປພຸ້ນເລີຍເນາະ. ທາງນ້ອງເບີຍກະມີແຕ່ເອົາດິນມາຖົມ ແລ້ວກະຖືວ່າຈົບ ພີ່ນ້ອງ ຈົບເນາະ. ບ່າວສັນຍາກະຈະໄດ້ລົງມືເອງ ພີ່ນ້ອງ ລົງມືທຳເອງເນາະ ເພາະວ່າຄັນເຮົາຈ້າງຊ່າງມັນກະຊິໝົດຫຼາຍ ຊິໝົດຫຼາຍເຕີບ ພີ່ນ້ອງ. ເຂົາເຈົ້າກະຈະເອົາ ເຜີໆເປັນລ້ານສອງລ້ານພຸ້ນແຫຼະ ພີ່ນ້ອງເນາະ ເພາະວ່າເພິ່ນໃສ່ທໍ່ລົງໄປພຸ້ນ ເພິ່ນກະໄປກໍ່ທາງນັ້ນອີກເນາະ ກໍ່ແລ້ວກະເຮັດບໍ່ອນ້ຳໂຕ້ນ ທາງໜ້າກະກໍ່ ທາງຫຼັງກະກໍ່ເນາະ. ແຕ່ວ່າບ່າວສັນຍາຈະຊ່ວຍນ້ອງເບີຍດ້ວຍເຫື່ອແຮງ ຊ່ວຍອ້າຍແກ້ວ ແລ້ວກະຄອບຄົວນ້ອງເບີຍດ້ວຍເຫື່ອແຮງ ພີ່ນ້ອງ ເພາະວ່າເຮົາກະຕັ້ງຊ່ວຍໆກັນໄປຫັ້ນແຫຼະ ພີ່ນ້ອງເນາະ. ຄືແບບນີ້ແຫຼະ ພີ່ນ້ອງ ນີ້ມັນຈະໄຫຼລົງເນາະ ແຕ່ວ່າເຮົາກະດີອົກດີໃຈນຳທາງຜູ້ໃຫຍ່ໃຈດີ ພີ່ນ້ອງເອີຍ. ທີ່ເມດຕາ ແລະ ຊ່ວຍເຫຼືອຄອບຄົວນ້ອງເບີຍພີ່ນ້ອງເນາະ ເພິ່ນກະບໍ່ຖິ້ມບໍ່ປະເນາະ ກະໂອ້ຍ ເຮົາກະດີອົກດີໃຈພີ່ນ້ອງເນາະ. ສຳລັບມື້ນີ້ເຮົາກະຊິໄດ້ພານ້ອງເບີຍຖົມທີ່ແບບນີ້ແຫຼະພີ່ນ້ອງ ຖົມໄວ້ເນາະ. ນີ້ ມັນກະຈະແຈບດີ ຍັງແຕ່ຂ້າງນີ້ພີ່ນ້ອງເນາະ. ນີ້ ມັນກະຈະໄຫຼໂຮມແດ່ເລັກໆນ້ອຍໆເນາະ ນ້ຳເນາະ. ຢາກໃຫ້ມັນສະດວກສະບາຍພີ່ນ້ອງເນາະ. ແຕ່ບໍ່ຮູ້ວ່າເຂົາເຈົ້າຊິມາສົ່ງໄດ້ຫຼືບໍ່ມື້ນີ້ທໍ່ພີ່ນ້ອງ. ເຮົາກະຢາກສັ່ງລອງເບິ່ງເນາະ ເພາະວ່າເຂົາເຈົ້າຊິໂອນເງິນມາແລ້ວ ແຕ່ເຮົາກະຕ້ອງຖ້າເງິນກ່ອນພີ່ນ້ອງ ໃຫ້ເງິນຮອດມືເຮົາກ່ອນຈັ່ງເຮົາສັ່ງເນາະ ມັນຈັ່ງຈະງ່າຍ. ມັນຫຼຸບໝົດແລ້ວພີ່ນ້ອງ ແຖວນີ້ເນາະ. ມື້ຄືນນີ້ກະຝົນຕົກໝົດຄືນ ຝົນຕົກໝົດຄືນຢູ່ທີ່ບ້ານອ້າຍແກ້ວກັບບ້ານນ້ອງເບີຍເນາະ. ເພາະວ່າທີແລກອັນເຂົາເຈົ້າທາງ FC ເມັ້ນມາກະຫຼາຍທ່ານພີ່ນ້ອງເອີຍ ເພິ່ນກະບອກວ່າບ່າວສັນຍາວ່າບໍ່ຕ້ອງຊື້ທໍ່ກະຢ່າ ມັນເສຍເງິນ ເສຍເງິນເນາະ ເພິ່ນວ່າເນາະ ມັນເສຍເງິນຫຼາຍ ມີແຕ່ເອົາລົດແທັກເຕີ ຫຼືວ່າລົດອັນພອດນ້ອຍພີ່ນ້ອງເນາະ ຖູແຕ່ພີ້ໄປຖົມ ຖົມມຸງກາງໃຫ້ມັນພຽງເລີຍ ເພິ່ນວ່າ ແລ້ວກະເຮັດຄອງນ້ຳອອກໄປພຸ້ນເລີຍ ເພິ່ນວ່າ ແບບຊັ້ນມັນບໍ່ດີບໍ່ ບ່າວສັນຍາເນາະ. ອັນນີ້ກະດີຢູ່ພີ່ນ້ອງ ແຕ່ວ່າບ່າວສັນຍາຄິດວ່າຢ້ານເຂົາເອົາແພງກວ່າຫັ້ນອີກເນາະ ແພງກວ່າທໍ່. ເປັນຫຍັງຈັ່ງວ່າແພງກວ່າທໍ່ ເພາະວ່າມຸງນີ້ມັນເປັນອ່າງນ້ຳພີ່ນ້ອງ ມັນເປັນອ່າງນ້ຳ ມັນຫຼຸບຢູ່ແລ້ວເນາະ. ຄັນເຂົາເຈົ້າຊິຖູດິນມາແຕ່ເທິງພຸ້ນ ເຮົາກະຕ້ອງໄດ້ຊື້ດິນ ຫຼືວ່າໄດ້ເວົ້າດິນກັບອັນເຈົ້າຂອງທີ່ດິນພື້ນນີ້ເນາະ ວ່າຂ້ອຍຂໍດິນເຈົ້າໄດ້ບໍ່ ຂ້ອຍຊິມາຖົມທີ່ຖູມາພີ້ ຫຼືວ່າຊິໄປຂໍແຕ່ພຸ້ນມາ ເຮົາກະໄດ້ເອົາເງິນໃຫ້ເຂົາເຈົ້າຄືເກົ່າພີ່ນ້ອງເນາະ. ຫຼັງຈາກນັ້ນເພື່ອຫົນທາງນີ້ມັນຊິພຽງພີ່ນ້ອງ ມັນຊິພຽງເນາະ ເວົ້າງ່າຍໆ ເພາະວ່າທາງນັ້ນມັນກະໂນນມາຄ່ອຍຢູ່ພີ້ ທາງນີ້ມັນກະໂນນໄປ ກະໄປຄ່ອຍໝ່ອງຫັ້ນເນາະ ມັນກະຈະຍາກອີກພີ່ນ້ອງ. ກະເລີຍບ່າວສັນຍາວ່າໃສ່ທໍ່ນີ້ໃຫ້ມັນຈົບໄປຊະ ມັນໄຫຼໄປກະລ່ວງໄປເລີຍເນາະພີ່ນ້ອງ ໄປໂຕນຢູ່ພຸ້ນເລີຍເນາະ ມັນກະຈະສະດວກສະບາຍໄປແນວໜຶ່ງພີ່ນ້ອງເອີຍ. ອັນນີ້ກະຈະເປັນບັນຍາກາດຍາມເຊົ້າໆ ຢູ່ທີ່ບ້ານອ້າຍແກ້ວກັບນ້ອງເບີຍພີ່ນ້ອງເນາະ. ທາງອ້າຍແກ້ວເພິ່ນກະໄປອັນດຳໄຮ່ດຳນາແຫຼະພີ່ນ້ອງ. ບາງທີ FC ກະເມັ້ນມາວ່າ ບ່າວສັນຍາວ່າເວລາອ້າຍແກ້ວເຮັດວຽກເຮັດງານ ນ້ອງເບີຍຈະຊ່ວຍທຸກສິ່ງທຸກຢ່າງເນາະ ຕອນທີ່ຄລິບໃໝ່ໆ ຫຼົບໄປເບິ່ງກະໄດ້ເພິ່ນວ່າ. ບັດຕອນນີ້ນ້ອງເບີຍເຮັດອັນ ເຈົ້າຄືບໍ່ຊ່ວຍວະ. ມັນບໍ່ແມ່ນແບບຊັ້ນພີ່ນ້ອງເນາະ ກະຄືທາງອ້າຍແກ້ວເພິ່ນໄປຫາຮັບຈ້າງແລ້ວ ເພິ່ນໄປເຮັດໄຮ່ເຮັດນາ ຫຼືວ່າໄປດຳໄຮ່ດຳນາຊ່ວຍເຂົາເຈົ້າ ພໍໄດ້ເຂົ້າກິນເດືອນ 8 ເດືອນ 9 ເພິ່ນວ່າ ເພິ່ນກະຈະເອົາເຂົ້າເກົ່າໃຫ້ພີ່ນ້ອງເນາະ. ກະຄືເຮົາໄປເຮັດຊ່ວຍເພິ່ນ ມື້ນີ້ບາງທີກະເພິ່ນກະໄລ່ເຂົ້າໃຫ້ພີ່ນ້ອງແບບນັ້ນເນາະ. ເພິ່ນກະໄປຫາເຮັດວຽກເຮັດງານແລ້ວ ເພິ່ນບໍ່ໄດ້ຢູ່ໃນເຮືອນພີ່ນ້ອງ. ຄືທີ່ດິນໜ້ອຍໆນີ້ ເຮົາກະຊິຖົມຊ່ວຍນ້ອງເພິ່ນກະໄດ້ພີ່ນ້ອງເອີຍ ຖົມຊ່ວຍກັນເນາະ. ບາດບ່າວສັນຍາລົງທໍ່ນີ້ ເວົ້າງ່າຍໆວ່າລົງທໍ່ ຫຼືວ່າເອົາທໍ່ມາລົງນີ້ ເຮົາກະຈະໄດ້ໃຫ້ອ້າຍແກ້ວຢູ່ພີ່ນ້ອງເອີຍ ເພາະວ່າເຮົາຊິຈົມສອງຄົນສາມຄົນນີ້ ມັນຈະຈົມບໍ່ໄດ້ເດ້ ທໍ່ມັນເປັນແມັດພຸ້ນ. ອີກຢ່າງມັນກະໜາແດ່ ເວົ້າງ່າຍໆເນາະ ມັນກະຈະໜາ. ທາງ FC ວ່າບ່າວສັນຍາວ່າ ຖາມອັນເຈົ້າຂອງທີ່ດິນຊື້ລົງມາພີ້ 10 ແມັດໄດ້ບໍ່ເນາະ ເຮົາກະຊິມາບອກໃນຄລິບນີ້ເລີຍພີ່ນ້ອງເນາະ. ບ່າວສັນຍາຖາມແລ້ວ ເຂົາເຈົ້າວ່າເປັນດິນລວມພີ່ນ້ອງ ເປັນດິນລວມເນາະ ເຮົາກະເລີຍວ່າຊື້ບໍ່ໄດ້. ຊັ້ນວ່າຊິຊື້ໃຫ້ນ້ອງແຕ່ພຸ້ນມາຮອດພີ້ 10 ແມັດພີ່ນ້ອງເອີຍ. ທາງຜູ້ໃຫຍ່ໃຈດີໃຫ້ຖາມວ່າລາຄາຫຼາຍປານໃດເນາະ ກະຄື FC ທາງຝັ່ງໄທເນາະ ແຕ່ເຮົາກະບໍ່ໄດ້ເອີ່ຍຊື່ສຽງລຽງນາມພີ່ນ້ອງເນາະ. FC ທາງຝັ່ງໄທ ເພິ່ນໃຫ້ຊື້ ເພິ່ນໃຫ້ບ່າວສັນຍາຖາມອອກມາ 10 ແມັດ ເພິ່ນຢາກຊື້ໃຫ້ນ້ອງເບີຍ ຫຼືວ່າປູກຜັກ ແລະກະລ້ຽງເປັດລ້ຽງໄກ່ພີ່ນ້ອງເອີຍເນາະ. ເຮົາກະຖາມແລ້ວ ເພິ່ນວ່າເປັນດິນລວມ. ຄັນວ່າຊິຊື້ສ່ຳອ້າຍແກ້ວນີ້ໜ້າຈະໄດ້ພີ່ນ້ອງ ເພາະວ່າໃຫ້ມັນຕິດກັນເລີຍເນາະ ນີ້ເນາະ ນີ້ໃຫ້ມັນເຊິ່ງເລີຍ ອອກມາຈາກນີ້ 2 ແມັດນີ້ໜ້າຈະໄດ້ ບ່າວສັນຍາວ່າໜ້າຈະໄດ້ ເພາະວ່າອ້າຍແກ້ວກະໄດ້ ເຮົາກະຕ້ອງໄດ້ພີ່ນ້ອງເອີຍ. ແດນເຈົ້າຂອງທີ່ຂາຍນີ້ ບ່າວສັນຍາຄິດວ່າຈາກຕົ້ນໄມ້ນີ້ເນາະ ໄປຫາພຸ້ນເນາະ ເຮົາວ່າພໍ່ເພິ່ນຈັກຂາຍແນວໃດ ເຮົາກໍຍັງງົງ ຄືບໍ່ຂາຍໃຫ້ສຸດແດນຊະເນາະ ພີ່ນ້ອງເນາະ ຕອນຂາຍຕຳບິດເນາະ ຂາຍໃຫ້ສຸດແດນມັນຈັ່ງງ່າຍນີ້ ນີ້ແດນນີ້ເນາະ ຄືວ່າແດນກົກອັນນີ້ ແດນພໍ່ໃຫຍ່ຫັ້ນເນາະ ໄປຫາອ້າຍແກ້ວນີ້ ເພິ່ນຄືບໍ່ຂາຍໃຫ້ນ້ອງເບີຍສຸດເລີຍເນາະ ເຮົາກໍຍັງງົງຄືກັນ ຊິເອົາໄວ້ເຮັດອີ່ສັງ ອັນປະມານວ່າ 2 ແມັດເນາະ ເຮັດຫຍັງກະຈັບບໍ່ໄດ້. ເຮົາກະພໍໄດ້ແຕ່ເອົາຂີ້ດິນໃນນີ້ແຫຼະ ຊິໄປຖົມພີ່ນ້ອງເນາະ ຂຸດເອົາກັບນ້ອງເບີຍນີ້. ທີແລກວ່າຢາກມາຍູ້ເອົາໃນນີ້ພີ່ນ້ອງ ຄັນເພິ່ນບໍ່ໃຫ້ເນາະ ຢາກມາຍູ້ເອົາໃນນີ້ນີ້ ນີ້ພີ່ນ້ອງ ມັນຈະເປັນດິນດາກຄັກຢູ່ໃດ໋ ດິນດາກດິນຊາຍເນາະ ແກມດິນຊາຍ ໂຍກຂຶ້ນມານີ້ເນາະ ຂຶ້ນໄປຖົມທີ່ ບາດເຮົາຖົມທໍ່ໜ້ອຍ ຄືຊິເອົາດິນໃນນີ້ແຫຼະ ບ່າວສັນຍາຄິດວ່າເນາະພີ່ນ້ອງ ມັນຈັ່ງຈະສຳເລັດເສັດສິ້ນເນາະ. ເຮົາກໍຊິໄດ້ຊ່ວຍໆນ້ອງໄປຫັ້ນແຫຼະພີ່ນ້ອງເອີຍ ແລ້ວກໍຫຼາຍໆເຂດ ບ່າວສັນຍາກໍຍັງບໍ່ໄດ້ໄປເນາະ ກໍຄືອັນບ່າວສັນຍາຮັບພາລະ ຫຼືວ່າພາລະຍັງບໍ່ແລ້ວນີ້ ກໍຍັງມີຢູ່ສ່ວນໜຶ່ງພີ່ນ້ອງເນາະ ກໍຄືປະຕູຄອກໄກ່ເນາະ ເຮົາຍັງບໍ່ທັນໄດ້ເຮັດເທື່ອພີ່ນ້ອງ ຍັງຖ້າອັນອ້າຍເພິ່ນມາຈັບຊ່ອຍເນາະ ອ້າຍເພິ່ນໄປດຳໄຮ່ດຳນາກ່ອນ ເພິ່ນວ່າເອົາໄວ້ນຳຫຼັງພີ່ນ້ອງ. ກໍຄືອັນປັດໄຈທາງຜູ້ໃຫຍ່ຂອງບ່າວສັນຍາເນາະ ກໍຄືທາງເອື້ອຍນ້ອຍຈາກ USA ພີ່ນ້ອງເອີຍ ທີ່ເຮັດຄອກໄກ່ໃຫ້ອ້າຍແກ້ວເນາະ. ຄອກໄກ່ທາງນ້ອງເບີຍນີ້ຈະຍັງບໍ່ທັນໄດ້ມີເນາະ ເພາະວ່າຄອກໄກ່ ຄອກເປັດ ຄອກໄກ່ທາງນ້ອງເບີຍນີ້ ເຂົາເຈົ້າກໍຢາກໃຫ້ບ່າວສັນຍາເປັນຄົນເຮັດຢູ່ພີ່ນ້ອງເນາະ ແຕ່ເຮົາກະຍັງບໍ່ຮັບເງິນຜູ້ໃຫຍ່ເພິ່ນຈາກປະເທດນອກ ຫຼືວ່າອັນປະເທດ USA ພີ່ນ້ອງເນາະ ທາງຜູ້ໃຫຍ່ ຫຼືວ່າເຈົ້າຂອງສັດທາເນາະ. ເພາະວ່າບ່າວສັນຍາເປັນຫຍັງຈັ່ງວ່າບໍ່ຮັບ ບາງຄົນກໍຄືຢາກໃຫ້ບ່າວສັນຍາເຮັດຢູ່ຄອກໄກ່ໃຫ້ນ້ອງເບີຍເນາະພີ່ນ້ອງ. ບ່າວສັນຍາເບິ່ງທີ່ແລ້ວ ເວົ້າງ່າຍໆ ເບິ່ງທີ່ນ້ອງເບີຍເນາະ ກໍຄືບ່ອນນີ້ເຂົາເຈົ້າຊິປຸກເຮືອນພີ່ນ້ອງ ປຸກເຮືອນເນາະ. ບາດເນາະ ໝ່ອງນີ້ນີ້ຈະເປັນຫ້ອງນ້ຳ ຫ້ອງນ້ຳນ້ອງເບີຍ ເຂົາເຈົ້າວ່າເນາະ ບ່າວສັນຍາກໍບໍ່ຮູ້ເນາະ. ອັນນີ້ກໍຈະເປັນບາດານ ແລ້ວເຮົາຊິໄປປຸກຄອກໄກ່ບ່ອນໃດພີ່ນ້ອງ ເຮົາກໍເລີຍວ່າ ແມ່ເອີຍວ່າຍັງບໍ່ໄດ້ປຸກເທື່ອ ເພາະວ່າຖ້າເບິ່ງດິນນ້ອງກ່ອນ ຢ້ານວ່າໄດ້ອອກໄປຈັ່ງປຸກ ບ່າວສັນຍາຄິດວ່າເນາະ. ເພາະວ່າມັນຄາໝົດແລ້ວເດ້ ມັນບໍ່ມີໝ່ອງປຸກພີ່ນ້ອງ. ຄັນເຮົາຢາກປຸກຄອກໄກ່ໃນນີ້ ຄາທາງເຂົ້າມາເນາະ. ເຮົາກໍເລີຍວ່າ ບໍ່ພາວຮັບຊະ ຖ້າໃຫ້ເຮືອນນ້ອງເບີຍຢືນກ່ອນ ເຮົາຈັ່ງເບິ່ງວ່າທາງໃດພື້ນທີ່ມັນພໍປຸກໄດ້ ເຮົາກໍປຸກໄປພີ່ນ້ອງເອີຍ. ນີ້ກໍຈະເປັນເປັດນ້ອງເບີຍເນາະ ເພິ່ນກະໄປຫາເຮັດວຽກແລ້ວແຫຼະພີ່ນ້ອງເອີຍ ໄປຫາດຳໄຮ່ດຳນາໄປຈັ່ງຊັ້ນແຫຼະ ພໍໄດ້ເງິນເລັກໆນ້ອຍໆເນາະ ປະສາເດັກນ້ອຍ. ບາດເພິ່ນມາ ເຮົາກໍພາເພິ່ນເຮັດວຽກ ກິບ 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 ມາແລ້ວພີ່ນ້ອງ ສົງໄສຫິວອາຫານແລ້ວເນາະ ເຈົ້າຂອງຍັງບໍ່ທັນໄດ້ເກືອມັ້ງ ເພິ່ນກະໄປເຮັດວຽກແຕ່ເຊົ້າເນາະ ຫຼືວ່າເພິ່ນເກືອແລ້ວກະບໍ່ຮູ້ພີ່ນ້ອງເອີຍ. ກິບ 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 ເບິ່ງ ບ່າວສັນຍາຊິປິດໄຟກ່ອນ. ຄັນວ່າເຮົາໄດ້ຮອດອັນຕົ້ນໄມ້ນີ້ ເຮົາກະຈະປຸກຄອກໄກ່ໄດ້ພີ່ນ້ອງ ພໍໄດ້ໃຫ້ມັນນອນເລັກໆນ້ອຍໆເນາະ. ອັນນີ້ນ້ອງເບີຍເພິ່ນຈະເຮັດໃນຕາລາງ ເວົ້າງ່າຍໆວ່າເພິ່ນເຮັດໃນຕາລາງເຮືອນນີ້ພີ່ນ້ອງເນາະ. ມັນກະນອນໄດ້ຢູ່ ມານອນໃນກອງພື້ນຫັ້ນ ສຳລັບໄກ່ເນາະ ໄກ່ກັບເປັດ. ແຕ່ວ່າຍາມນີ້ຢ້ານແນວດຽວພີ່ນ້ອງ ຢ້ານມັນເກີດໄຫ້ ເວົ້າງ່າຍໆເກີດໄຫ້ເນາະ ເກີດໄຫ້ມັນຈະລຳບາກ. ມັນເປັນໂຕນ້ອຍໆພີ່ນ້ອງ ແຕ່ບໍ່ຮູ້ວ່າພາສາໄທເພິ່ນເອີ້ນຫຍັງເນາະ ມັດກໍບໍ່ແມ່ນ ມັນເປັນໄຫ້ ມັນໄຕ່ຂຶ້ນບ່ອນຢູ່ບ່ອນນອນນີ້ ໂອ້ຍ ພີ່ນ້ອງເອີຍ ຈະມົດມັດເນາະ ເວົ້າງ່າຍໆມົດມັດ ມັນຈະກັດເຮົາມົດມັດ ແຕ່ວ່າເຮົາບໍ່ຮູ້ວ່າຊິປ້ອງກັນມັນໄດ້ຈັ່ງໃດເນາະ ອັນຈາກຂີ້ໄກ່ຂີ້ເປັດນີ້ເນາະ ມັນຈັ່ງຊິບໍ່ເປັນໄຫ້ພີ່ນ້ອງເອີຍ. ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ເຮົາກະໄດ້ມາບອກ FC ຫຼືວ່າອັນໃຫ້ໄດ້ຮູ້ນຳກັນແຫຼະເນາະ ກະຄືທາງດິນນ້ອງເບີຍນີ້ ເຮົາຈະບໍ່ໄດ້ຂຸດ ເຮົາຈະຂຸດທາງດິນເອື້ອຍວັນ ພີ່ນ້ອງເອີຍ. ເອື້ອຍວັນບອກວ່າຂຸດທາງເຮົານີ້ກະໄດ້ ດິນມັນກວ້າງເນາະ ດິນມັນກວ້າງແລ້ວໃຫ້ມັນລົງເລີຍ ເພາະວ່າທາງນ້ອງເບີຍນີ້ ມີແຕ່ຖົມໃຫ້ມັນຈຳຮົ່ວ ແລ້ວກໍຈົບເນາະ. ນ້ຳຈະໄຫຼເຂົ້າທໍ່ຢ່າງດຽວ ພີ່ນ້ອງເອີຍ ຈະໄຫຼເຂົ້າທໍ່ຢ່າງດຽວ ມັນກໍຈະງ່າຍເນາະ. ຢູ່ພີ້ມັນໂນນ ພີ່ນ້ອງ ແຕ່ວ່າເບິ່ງໃນພາບ ຫຼືວ່າໃນກ້ອງນີ້ ມັນຈະສະເໝີເນາະ ດິນເນາະ. ແທ້ຈິງແລ້ວມັນໂນນ ພີ່ນ້ອງ ມັນໂນນມາແຕ່ພຸ້ນເນາະ ຈະໄຫຼລົງພຸ້ນເລີຍ. ຄັນເຮົາຈ້າງລົດແທັກເຕີນີ້ ໂອ້ຍ ເຂົາເຈົ້າຈະເອົາຫຼາຍລ້ານເຕີບເດ້ ພີ່ນ້ອງເອີຍ. ບ່າວສັນຍາຄິດວ່າຫຼາຍລ້ານເຕີບເນາະ. ຄັນວ່າຕອນເຂົາມາຖົມໃຫ້ເອື້ອຍວັນຫັ້ນ ເຮົາເຮັດໃນມື້ນັ້ນຫັ້ນ ບໍ່ຮູ້ວ່າເຂົາເຈົ້າຊິເອົາຫຼາຍປານໃດ ອັນນັ້ນກໍອາດຈະຜ່ອນ ພີ່ນ້ອງ. ອັນນີ້ເພິ່ນມາໃໝ່ນີ້ອາດຈະແພງ ບ່າວສັນຍາຄິດວ່າເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຮົາກະຖ້າເບິ່ງເງິນນຳຜູ້ໃຫຍ່ເພິ່ນກ່ອນ ພີ່ນ້ອງ. ມັນຮອດຈັ່ງເຮົາຊິສັ່ງທໍ່ມາເນາະ ແຕ່ຜູ້ໃຫຍ່ເພິ່ນວ່າເລີ່ມລົງມືເຮັດໄດ້ ເພິ່ນວ່າຊິໂອນເງິນໃຫ້ແລ້ວ ເພິ່ນວ່າເນາະ. ເຮົາກໍສົ່ງຊື່ສຽງລຽງນາມໃຫ້ເພິ່ນແລ້ວ. ຈັ່ງໃດກໍຂອບໃຈທາງຜູ້ໃຫຍ່ຈາກ USA ພີ່ນ້ອງເນາະ ທີ່ອັນເປັນເຈົ້າຂອງສັດທາທໍ່ເນາະ ໃຫ້ນ້ອງເບີຍ ພີ່ນ້ອງ. ບ່າວສັນຍາບອກຊື່ສຽງລຽງນາມເພິ່ນກໍໄດ້ເນາະ. ອັນນີ້ຈະເປັນທາງແມ່ສະວີວັນເນາະ ພີ່ນ້ອງເນາະ ແມ່ສະວີວັນຈາກ USA ເນາະ. ເພິ່ນກະເຫັນນ້ອງເບີຍ ເພິ່ນກະຄິດສົງສານນ້ອງເບີຍ ເພິ່ນວ່າເນາະ. ເພິ່ນກະເອົາເງິນກ້ອນໜຶ່ງ ສຳລັບເພິ່ນວ່າບໍ່ຫຼາຍ ແຕ່ສຳລັບເຮົາວ່າຫຼາຍແຫຼະເນາະ ພີ່ນ້ອງເນາະ. ສ່ຳຊື້ທໍ່ 2-3 ລ້ານນີ້ 2-3 ລ້ານນີ້ມັນອາດຈະບໍ່ພໍ ຕ້ອງ 4-5 ລ້ານພຸ້ນ ພີ່ນ້ອງ ເພື່ອປູນ ຫຼືວ່າຫີນຊາຍເນາະ. ຈັ່ງໃດກໍຂອບອົກຂອບໃຈທາງແມ່ເພິ່ນ ພີ່ນ້ອງເອີຍ. ບຸນກຸສົນສ່ວນນີ້ກະມັນຈະຕິດໂຕເຮົາຕະຫຼອດໄປ ພີ່ນ້ອງເນາະ. ບ່າວສັນຍາຄິດວ່າຄັນເຮົາທຳດີທຳບຸນໄວ້ເນາະ ມັນບໍ່ສົ່ງຜົນໃຫ້ເຮົາຊາດນີ້ ກໍອາດຈະເປັນຊາດໜ້າ ພີ່ນ້ອງເນາະ. ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ເຮົາກໍມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ ທາງແມ່ສະວີວັນຢູ່ USA ຫຼືວ່າຕ່າງປະເທດເນາະ ພີ່ນ້ອງເນາະ. ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນ ພີ່ນ້ອງເອີຍ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບ ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.